ຄລິບນີ້ກໍຈະພາມາເຂົ້າຄົວໂຊສີມືໃນການທຳອາຫານ. ມື້ນີ້ກໍຈະເຮັດເປັນເມນູຂົ້ວຊີ້ນໝູໃສ່ມະເຂືອຍາວ ເປັນອີກເມນູໂປດທີ່ກິນແລ້ວອະລ່ອຍ ກິນແລ້ວແຊບເນາະ. ທຳອິດກໍຈະມາລ້າງຊີ້ນໝູ ທຳຄວາມສະອາດ ແລ້ວກໍຈະມາຊອຍເປັນຕອນບາງໆແບບນີ້ເນາະ. ຫຼັງຈາກຊອຍຊີ້ນໝູແລ້ວ ກໍຈະມາຜ່ານ ຫຼືວ່າມາຊອຍມະເຂືອຕໍ່ ຈະເຮັດເປັນປ່ຽງແບບນີ້ເລີຍເນາະ ເປັນບິ້ງໆແບບນີ້ເລີຍ ມັນຈຶ່ງຈະອອກມາແຊບເນາະ. ກໍສຸດແລ້ວແຕ່ຜູ້ມັກ ບາງຄົນເຂົາເຈົ້າກໍຈະຜ່າເປັນຕອນນ້ອຍໆຍາວໆເນາະ. ຊອຍມະເຂືອແລ້ວກໍຈະມາຕໍ່ດ້ວຍການຊອຍຂີງ ໝາກເຜັດເນາະ ໝາກພິກໃສ່ສອງສາມໜ່ວຍເນາະ ເພາະວ່າເຮົາກິນເຜັດບໍ່ໄດ້ເນາະ ໃສ່ສາມໜ່ວຍກໍໜ້າຈະພຽງພໍແລ້ວ. ກໍມາຕໍ່ດ້ວຍການດັງໄຟເນາະ ກໍ່ໄຟນັ້ນເອງ. ມື້ນີ້ກໍຈະເຮັດສຸດສີມືເລີຍເນາະ ເຮັດເພື່ອຖ້າລູກ ຖ້ານັ້ນເລີກໂຮງຮຽນມາ ກໍຊິມາກິນເຂົ້ານຳກັນ. ຫຼັງຈາກກໍ່ໄຟຕິດແລ້ວ ກໍຄ້າງກະທະຂຶ້ນ ແລ້ວກໍຈະມາຈຽວຜັກຫອມເນາະ ຜັກຫອມ ກະທຽມ ເປັນໝາກເຜັດ ເປັນຂີງເນາະ. ຈຽວແລ້ວກໍເອົາຊີ້ນໝູລົງກ່ອນ ມາຜັດໆໆໃຫ້ເຄິ່ງສຸກເຄິ່ງດິບເນາະ ໃຫ້ມັນປ່ຽນສີ. ພໍປ່ຽນສີແລ້ວກໍຕາມດ້ວຍຜົງຊູລົດນັ້ນເອງເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ກໍຈະເອົາຝາໝໍ້ປິດໄວ້ເນາະ ແລ້ວກໍມາຕາມດ້ວຍມະເຂືອ. ຕົວນີ້ເປັນມະເຂືອທຳມະຊາດເນາະ ຂ້ອຍປູກເອງຢູ່ຫຼັງບ້ານ ໝາກສອງສາມໜ່ວຍ ກໍເລີຍປິດມາທຳການແຕ່ງເປັນເມນູແບບນີ້ເນາະ. ຫຼັງຈາກໃສ່ທຸກສິ່ງທຸກຢ່າງລົງໄປຄົບຕາມແບບ ແລ້ວກໍເອົາຝາໝໍ້ປິດໄວ້ເນາະ ແລ້ວກໍຈະມາຕາມດ້ວຍມະເຂືອເທດ ຫຼື ໝາກເດັ່ນ ແລ້ວກໍເອົາຜັກຫອມລົງໄປເນາະ ເປັນຜັກຫອມສີ ຜັກຫອມປ້ອມເນາະ ແລ້ວກໍຕາມດ້ວຍນ້ຳອີກ. ຮູ້ສຶກວ່ານ້ຳຢາກໜ້ອຍໜ້ອຍໜຶ່ງເນາະ ເພາະວ່າເຮົາຈະເຮັດກິນກັບເຂົ້າຈ້າວເນາະ ຫຼືວ່າເຂົ້າສວຍນັ້ນເອງ. ຕອນນີ້ກໍສຸກເປັນທີ່ຮຽບຮ້ອຍເນາະ ຊີມເບິ່ງກໍ ໂອ້ໂຫ ຖືກໃຈຖືກປາກເລີຍເນາະ ແຊບ ເປັນເມນູເດັດອີກ ເປັນເມນູໜຶ່ງທີ່ວ່າກິນແລ້ວຕິດໃຈເນາະ ກິນແລ້ວກໍຢາກກິນຕື່ມ. ສຸກໄດ້ທີ່ແລ້ວ ເຮົາກໍຈະປົງເນາະ ແລ້ວກໍມາຕັກໃສ່ຈານພ້ອມເສີບເລີຍເນາະ. ຕົບໜ້າດ້ວຍຜັກຊີເນາະ ຜັກຫອມປ້ອມເນາະ ຫອມຊື່ນໃຈເນາະ. ໄປກິນເຂົ້ານຳກັນ ພໍດີເດັກໆກໍເລີກໂຮງຮຽນມາເນາະ ກໍມາຕັກເຂົ້າຈ້າວໃຫ້ຄົນລະຈານ ເປັນເມນູທີ່ວ່າເດັກນ້ອຍກໍມັກຄືກັນເນາະ. ມາເດີ ກິນເຂົ້ານຳກັນເດີ ກິນເຂົ້ານຳພໍ່ເອຈິ ແລ້ວກໍເອຈິ ແລ້ວກໍນ້ອງເປັດເນາະ. ກິນເຂົ້າກັບອັນນີ້ເອີ້ນເມນູວ່າ ຂົ້ວມະເຂືອໃສ່ຊີ້ນໝູເນາະ ຫຼືວ່າຂົ້ວຊີ້ນໝູໃສ່ມະເຂືອນັ້ນເອງ. ບໍ່ເຂົ້າໃຈວ່າພາສາໄທເຂົາເຈົ້າເອີ້ນແບບໃດເນາະ ກະຄົນໄທເຄີຍກິນບໍ່ແບບນີ້ເນາະ. ສ່ວນເຮົາຢູ່ລາວຢູ່ຫຍັງກະ ບາງຄົນເຂົາເຈົ້າກໍອາດຈະບໍ່ເຄີຍກິນເນາະ ແຕ່ວ່າຂ້ອຍນີ້ມັກເມນູແບບນີ້. ມາກິນເຂົ້ານຳກັນແຊບໆ ອະລ່ອຍໆເລີຍ. ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ເດີ.